ຄງການ One Bag a Day by Mr. Chair ຮ່ວມກັບໂຄງການ Together Towards Zero and Beyond by Carlsberg Lao ຮ່ວມກິດຈະກຳເກັບຂີ້ເຫຍື້ອບໍລິເວນແຄມຂອງນະຄອນປາກເຊ. ໃນທ້າຍອາທິດທີ່ຜ່ານມານີ້, ໂຄງການມື້ລະຖົງ One Bag a Day by Mr. Chair ໄດ້ຮ່ວມມືກັບໂຄງການ Together Towards Zero and Beyond by Carlsberg Laos ໄດ້ຈັດກິດຈະກຳເກັບຂີ້ເຫຍື້ອບໍລິເວນແຄມຂອງນະຄອນປາກເຊ ແຂວງຈຳປາສັກ. ກິດຈະກຳຄັ້ງນີ້ມີຊາວໜຸ່ມໄວໜຸ່ມຈິດອາສາຈາກໂຄງການມື້ລະຖົງ ແລະ ອາສາຮ່ວມໃຈຫົວເສືອໃນເຄືອຂອງບໍລິສັດເບຍລາວ ແຂວງຈຳປາສັກ ເຂົ້າຮ່ວມຢ່າງຄຶກຄື້ນ. ຈຸດປະສົງກໍເພື່ອຮ່ວມກັນຮັກສາຄວາມສະອາດບໍລິເວນແມ່ນ້ຳຂອງ ແລະ ອະນຸລັກສິ່ງແວດລ້ອມ, ພ້ອມທັງສ້າງກິດຈະກຳໃຫ້ຊາວໜຸ່ມໄວໜຸ່ມໄດ້ມີສ່ວນຮ່ວມໃນການປູກຈິດສຳນຶກຮັກສາທຳມະຊາດ ແລະ ນຳໃຊ້ເວລາວ່າງໃຫ້ເກີດປະໂຫຍດຕໍ່ສັງຄົມ. ສະບາຍດີ ນ້ອງຊື່ລູລູ. ນ້ອງເດ? ນ້ອງຊື່ແບັກ ກຳລັງເປັນນັກສຶກສາກົດໝາຍຢູ່ປີ 2. ຫຼັງຈາກທີ່ໄດ້ເຂົ້າຮ່ວມເກັບຂີ້ເຫຍື້ອບໍລິເວນແຄມຂອງນີ້ ພວກນ້ອງມີຄວາມຮູ້ສຶກແນວໃດ? ຮູ້ສຶກດີເນາະ ທີ່ວ່າເຮົາໄດ້ເຫັນສະຖານທີ່ແລນມາກຂອງນະຄອນປາກເຊເຮົາມີຄວາມສະອາດ. ມັນເຮັດໃຫ້ສະທ້ອນເຫັນວ່າ ການທີ່ເຮົາຖິ້ມຂີ້ເຫຍື້ອ ສະຖານທີ່ທ່ອງທ່ຽວຂອງເຮົາ ມີຄວາມສະອາດງາມຕາໃນສາຍຕາຂອງຊາວຕ່າງຊາດ. ແລ້ວນີ້ຫຼັງຈາກທີ່ເຮົາໄດ້ເຮັດເປັນແນວນີ້ເນາະ ເຮັດໃຫ້ພື້ນທີ່ສະອາດຂຶ້ນ ແລ້ວກະເຮົາຮູ້ສຶກພູມໃຈນະ ທີ່ໄດ້ເປັນສ່ວນໜຶ່ງຂອງໂຄງການເຮັດໃຫ້ແລນມາກຂອງພວກເຮົາສະອາດຊີ້. ແລ້ວພວກນ້ອງຄິດວ່າກິດຈະກຳມື້ລະຖົງນີ້ມີຄວາມສຳຄັນແນວໃດຕໍ່ການຮັກສາຄວາມສະອາດ ແລະກະສິ່ງແວດລ້ອມຂອງນະຄອນປາກເຊ? ໂອເຄ ເຮົາຄິດວ່າມັນເປັນອີກຈຸດໜຶ່ງທີ່ພວກເຮົາເຮັດໃຫ້ສະທ້ອນເຖິງບັນຫາຂີ້ເຫຍື້ອເນາະ ເພາະວ່າເຖິງອາດຈະ ເຮົາບໍ່ຕ້ອງການໃຫ້ຄົນມາຊ່ວຍ ແຕ່ວ່າຕ້ອງການໃຫ້ທຸກຄົນບໍ່ຖິ້ມເນາະ ໂດຍ ຄືວ່າ ຫຼັງຈາກຮ່ວມກິດຈະກຳຄັ້ງນີ້ຫັ້ນນະ ພວກນ້ອງຄິດວ່າຈະນຳເອົາແນວຄວາມຄິດໂຕນີ້ຫາໄປປະຕິບັດແນວໃດໃນຊີວິດປະຈຳວັນ? ນ້ອງຄິດວ່າມັນກະເລີ່ມຈາກໂຕເຮົາເອງເນາະ ແມ່ນ ທີ່ວ່າກິນແລ້ວກະບໍ່ໃຫ້ຖິ້ມຊະຊາຍຫັ້ນແຫຼະ ຖິ້ມຕາມຖັງຂີ້ເຫຍື້ອ ຫຼືວ່າເຂດທີ່ເຮົາໃຫ້ຖິ້ມ. ໃນນາມທີ່ພວກນ້ອງເປັນຊາວໜຸ່ມໄວໜຸ່ມຫັ້ນນະ ຢາກເຊີນຊວນພໍ່ແມ່ພີ່ນ້ອງ ແລ້ວກະຊາວໜຸ່ມໄວໜຸ່ມນີ້ມາຮ່ວມກິດຈະກຳຮັກສາສິ່ງແວດລ້ອມນີ້ແນວໃດ? ມາເລີ່ມກັບພວກເຮົາໄດ້ເນາະ ກັບໂຄງການມື້ລະຖົງ ກະສາມາດຮູ້ຈັກກັນຫຼາຍໆຄົນ ຊ່ວຍກັນເກັບໄດ້. ເຊິ່ງການຈັດກິດຈະກຳດັ່ງກ່າວນີ້ຍັງເພື່ອສະໜັບສະໜູນແນວທາງ ແລະ ນະໂຍບາຍການຫຼຸດຜ່ອນຂີ້ເຫຍື້ອໃຫ້ເປັນສູນ ຫຼື Zero Waste ຂອງ Carlsberg ອີກດ້ວຍ. ພ້ອມດຽວກັນຍັງເປັນການສະເຫຼີມສະຫຼອງທີ່ນະຄອນປາກເຊໄດ້ຮັບລາງວັນມາດຕະຖານເມືອງທ່ອງທ່ຽວສະອາດອາຊຽນ ປະຈຳປີ 2026 ຫາປີ 2028 ເປັນສະໄໝທີ 2 ຕິດຕໍ່ກັນ. ເຊິ່ງລາງວັນນີ້ໄດ້ຖືກປະກາດໃນງານມະຫະກຳທ່ອງທ່ຽວອາຊຽນໃນວັນທີ 30 ມັງກອນ 2026 ທີ່ຜ່ານມາ ທີ່ປະເທດຟີລິບປິນ, ເຊິ່ງເປັນການຢືນຢັນເຖິງຄວາມໂດດເດັ່ນຂອງນະຄອນປາກເຊ ທາງດ້ານສິ່ງແວດລ້ອມ, ຄວາມເປັນລະບຽບ ແລະ ມາດຕະຖານການບໍລິການ. ນອກຈາກນັ້ນ, ໃນກິດຈະກຳຄັ້ງນີ້, ບໍລິສັດເບຍລາວແຂວງຈຳປາສັກຍັງໄດ້ອຸປະຖຳເສື້ອໂປໂລ, ນ້ຳດື່ມ, ນ້ຳອັດລົມ, ເຄື່ອງດື່ມເກືອແຮ່ ແລະ ອຸປະກອນຈຳນວນໜຶ່ງ, ໂດຍມອບໃຫ້ແມ່ນທ່ານນາງ ດາລາວັນ ແກ້ວວົງກົດ ຕາງໜ້າຈາກບໍລິສັດເບຍລາວແຂວງຈຳປາສັກພ້ອມຄະນະ, ມອບໃຫ້ແກ່ທ້າວປັນ ຫຼື ມິສເຕີແຊ ຜູ້ລິເລີ່ມໂຄງການມື້ລະຖົງ. ສະບາຍດີເນາະ, ຂ້າພະເຈົ້າກໍຊື່ ດາລາວັນ ແກ້ວວົງກົດ, ໜ້າທີ່ຮັບຜິດຊອບອັນພົວພັນລັດຖະບານ ແລະກະຊຸກຍູ້ສັງຄົມຂອງບໍລິສັດເບຍລາວ ກໍຄືປະຈຳຢູ່ໂຮງງານເບຍລາວແຂວງຈຳປາສັກນີ້. ພວກເຮົາຫັ້ນມີກິດຈະກຳ ຄືເຮົາຢູ່ໃນຝ່າຍ CSR ຫັ້ນນະ, ມັນຈະເປັນນະໂຍບາຍໜຶ່ງຢູ່ໃນຝ່າຍຂອງພວກເຮົາ ຄືພວກເຮົາຫາມີນະໂຍບາຍສົ່ງເສີມຫຼຸດຜ່ອນການນຳໃຊ້ພລາສຕິກ ກໍຄືໂຄງການ Zero Waste ຂອງພວກເຮົາ ໜຶ່ງໃນນະໂຍບາຍຂອງເຄືອ Carlsberg ທີ່ສະໜັບສະໜູນໃຫ້ເຮົາເຮັດ ແລະ ເຮັດຢ່າງຕໍ່ເນື່ອງມາໃນຫຼາຍໆປີ. ແລະ ພວກເຮົາເລັງເຫັນໄດ້ຄວາມສຳຄັນໃນການທີ່ວ່າຮັກສາສິ່ງແວດລ້ອມ ກໍຄືການບໍ່ຖິ້ມຂີ້ເຫຍື້ອຊະຊາຍທີ່ມັນເປັນມົນລະພິດຕໍ່ສິ່ງແວດລ້ອມ ແລະ ກໍບໍ່ຈົບງາມຫັ້ນນະເຈົ້າ. ແລະ ໃນການທີ່ວ່າເຫັນມີໂຄງການ One Bag a Day ຄືກັນມື້ລະຖົງຫັ້ນ ມັນກະພົວພັນ ແລ້ວກະກ່ຽວຂ້ອງເປັນໃນທາງດຽວກັນທີ່ວ່ານະໂຍບາຍຂອງພວກເຮົາສົ່ງເສີມຢູ່ແລ້ວ ກໍເລີຍວ່າຕັດສິນໃຈມາເຮັດກິດຈະກຳນີ້ ເພື່ອຢາກໃຫ້ທົ່ວເມືອງ ວ່າຕົວນະຄອນປາກເຊ ຫຼືວ່າແຫຼ່ງທ່ອງທ່ຽວທີ່ສຳຄັນໃນແຂວງຈຳປາສັກເຮົານີ້ ມີສະພາບ ມີບັນຍາກາດທີ່ດີ ປາສະຈາກມົນລະພິດ ຢາກໃຫ້ມັນມີບັນຍາກາດທີ່ສວຍສົດງົດງາມ ແລະ ບໍ່ຢາກໃຫ້ມີຂີ້ເຫຍື້ອຊະຊາຍຫັ້ນນະ. ເຈົ້າ ມັນກໍເປັນ ມັນກ່ຽວຂ້ອງກັບໂຄງການຂອງພວກເຮົາທີ່ເຮົາເຮັດເປັນປະຈຳຢູ່ແລ້ວ. ສະນັ້ນຈຶ່ງວ່າເຮົາໄດ້ຂໍນະໂຍບາຍມາສົ່ງເສີມໃນຈຸດນີ້ເນາະ. ຜູ້ໃຫຍ່ ຫຼືວ່າຄະນະອຳນວຍການຂອງເຮົາກະໄດ້ຕັດສິນໃຈ ແລ້ວກະຊຸກຍູ້ສະໜັບສະໜູນໃຫ້ພວກເຮົາມາເຮັດໃນກິດຈະກຳທີ່ເອີ້ນທີມນ້ອງໆຫົວເສືອອາສາ ເຊິ່ງວ່າແມ່ນນັກສຶກສາທີ່ໄດ້ຮັບທຶນການສຶກສາທີ່ວ່າບໍລິສັດເບຍລາວໄດ້ໃຫ້ ມີຢູ່ມະຫາວິທະຍາໄລຈຳປາສັກ ແລ້ວກະມີນ້ອງໆຢູ່ວິທະຍາໄລຄູປາກເຊທີ່ມາຮ່ວມໃນມື້ນີ້ ແລ້ວກະຈະມີພະນັກງານທີ່ເປັນຈິດອາສາ ເຂົ້າຮ່ວມໂຄງການຫົວເສືອອາສາຂອງເຮົາໃນມື້ນີ້ ກະຖືວ່າເປັນນິມິດໝາຍທີ່ດີ ເປັນໂອກາດທີ່ດີ. ບັນຍາກາດໃນການເຮັດກິດຈະກຳເປັນໄປຢ່າງຄຶກຄື້ນ, ເຕັມໄປດ້ວຍມິດຕະພາບ ແລະ ຄວາມຮ່ວມແຮງຮ່ວມໃຈຂອງບັນດາຊາວໜຸ່ມໄວໜຸ່ມທີ່ໄດ້ມາຮູ້ຈັກ, ແລກປ່ຽນ ແລະ ສ້າງສັງຄົມອາສາສະໝັກໃນການຮ່ວມກັນຮັກສາສິ່ງແວດລ້ອມໃຫ້ສະອາດ ແລະ ໜ້າຢູ່ຍິ່ງຂຶ້ນ.